ເຂົາກໍຍັງຄິວໂຕແລ້ວ. ຊິໄປເວົ້າອັນນັ້ນໄປຫຍັງ ກໍຢ່າມັນແຫຼະ ເລື່ອງໃຜເລື່ອງມັນເນາະ. ຂ້ອຍບໍ່ໄດ້ວ່າດອກອັນນັ້ນ. ບໍ່ໃຫ້ກຽດທາງຝ່າຍຊາຍເລີຍເນາະ ພໍ່ໃຫຍ່ເນາະ. ເວົ້າແລ້ວຢາກໄດ້ແຕ່ກຽດໂຕ. ຄືຫຍັງກໍດີ. ຄັນເວົ້າພື້ນນະ ໄປນອນເຮືອນຄົນ ໄປເວົ້ານອນຢູ່ປ່າ. ໂອ້ໂຫຍ. ບໍ່ ພໍ່ໃຫຍ່ ຜູ້ໃດໄປບອກໃຫ້ເວົ້າວ່ານອນຢູ່ປ່ານະ? ຜູ້ຍິງບໍ່ບອກ? ເອົາ ກໍມັນເອງນັ້ນແຫຼ້ວ. ມັນເອງແຫຼະ ເມືອແຈ້ງກັບນ້ອງຂ້ອຍນີ້ ນ້ອງຂ້ອຍຖາມວ່ານອນໃນໃສຄືນນີ້ ນອນຢູ່ປ່າວິກ ເພິ່ນວ່າ. ບັດຜົນສຸດທ້າຍ ບ່ອນເຮືອນນອນເຂົາບໍ່ອຳຕິ ບັດນີ້ມານອນໃນເຮືອນນີ້ແຫຼະເຂົາວ່າ. ນີ້. ໂອ້ ໂອ້ ນີ້ ນົກສຳໜູເນາະ ນອນຢູ່ປ່າວິກ. ເຂົາກໍລະວັງຢູ່ ຢ້ານມັນນັ້ນນີ້ ຈົນວ່າບ້ານຫ້ວຍເມົາ ບ່ອນມັນເລື່ອງເຮືອນເຈົ້າພົນນີ້ ຈົນລາວບໍ່ໃຫ້ໄປ. ບໍ່ໃຫ້ໄປນອນນະ. ເຂົາຢ້ານເປັນໂທດເນາະ. ລາງເທື່ອໄດ້ນອນເດິກດື່ນກາງຄືນ ແລ້ວມັນລັກໄປຊະ. ເຂົາເພິ່ນວ່ານອນຫັ້ນ ຈັກໜ້ອຍມັນຊິເປັນເລື່ອງກັບເຂົາຫັ້ນອີກ. ເຂົາຮູ້ຈັກເລີຍນະ ພາຍໃນໂຕນັ້ນ ໂຕບໍ່ຊິນທຳນັ້ນ ເຂົາບໍ່ໃຫ້ໄປນອນບັດນີ້. ຊັ້ນລາວມາເອົາແລ້ວ ລາວເວົ້ານະ. ຕາມລາວເວົ້າໄດ໋ ອັນນີ້ຂ້ອຍບໍ່ໄປເອົາ ລາວວ່າ ມາຈົນເອົາອັນໂທດມາໃສ່ຕົວເອງ ລາວວ່າ. ໂຍ ວ່າເພິ່ນຮ້າຍເນາະ ຂ້ອຍນະບຸນອີ່ຫຼີ ບຸນຂ້ອຍອີ່ຫຼີໃດ໋. ແຄ່ແມ່ນວ່າມັນໄປເລີຍນັ້ນ ອາໂກຍ ຈັກວ່າເຂົາຈັບຂ້ອຍໄປຂັງແລ້ວບໍ່ຈັກປານນີ້ນະ. ໂອ້ ຂ້ອຍວ່າ ຜິດຢ່າງໃຫຍ່ແລ້ວບໍ່ພໍ່ໃຫຍ່? ເອົາແລ້ວເນາະ ເຂົາວ່າຂ້າຄົນເຂົາບໍ່ເຫັນ. ໂທຫາກໍບໍ່ຕິດ ມັນກໍບໍ່ເປີດອີກ ໂທລະສັບນີ້ບໍ່ ໄປຢູ່ບ່ອນໃດບ່ອນໜຶ່ງຊະ. ໂດຍ. ພີ່ນ້ອງມັນບໍ່ ຫຼືວ່າແນວໃດ? ເອົ້າ ມັນກໍຕາຍແລ້ວຂ້ອຍນີ້ ເຂົາກໍຈັບໄປໃສ່ກ່ອນແລ້ວ ຖ້າວ່າບໍ່ເຫັນນ້ອງຂ້ອຍນີ້ ຂ້ອຍກໍຂັງເຈົ້າຢູ່ນີ້ແມ່ນລະວະ. ຖ້າວ່າເຫັນແລ້ວຂ້ອຍຈັ່ງຊິປ່ອຍເຈົ້າ ເຈົ້າຊິເຮັດໄດ້ຊະບໍ່ແຫຼະ. ເຂົາກໍແຈ້ງວ່າຄົນຫາຍເນາະພໍ່ໃຫຍ່ເນາະ. ເວົ້າວ່າຄົນຫາຍ ບໍ່ຈັກໄປໃສແລ້ວ ແທ້ຈິງຄົນຢູ່ນຳເຈົ້າແມ່ນບໍ່? ຊັ້ນຂ້ອຍກໍບໍ່ເລາະຮ້ອງຕາມຫ້ວຍຕາມຮ່ອງແລ້ວ ຂ້ອຍກໍຢ້ານເປັນໂທດ. ລາງເທື່ອເດ້ ໄປລ່ຳໄປເລີຍແລ້ວ ບໍ່ຈັກບ່ອນຢູ່ບ່ອນເຊົາເລີຍ ວ່າໂອ້ຍ ໄດ້ບໍ່ສາມມື້ ເຂົາກໍມາມັດ ອັນ ຄົດກະຊົງຂ້ອຍໄປແລ້ວ ຊ່ຳກະເລີກັບໝູ. ເຂົາເຮັດກັບຂ້ອຍນັ້ນ ດຶງຫ້ອງອີດີດ ໄປເລີຍ. ອັນນີ້ບຸນຂ້ອຍ ບຸນຂ້ອຍຍັງໄດ້ພົບໄດ້ເຫັນມັນຄືນມາ. ເອົາໂກ ບໍ່ໄດ້ ບໍ່ໄດ້ ຂ້ອຍມາຄິດໂຕນີ້ແຫຼະ ອັນ ຊັ່ງຊາເບິ່ງ ອັນວ່າ ອັນ ນ້ອງຂ້ອຍຈັ່ງວ່າໃຫ້ປະຫັ້ນນະ. ແຕ່ກີ້ກໍໂອບລົມແລ້ວມັນກໍຮັບ ມັນກໍຮັບມາ ຂ້ອຍກໍຮັບເອົາ ໃນຊ່ອງຄ່ຳຊ່ອງພາຍນີ້. ບັດວ່າອາມັດສັນຍານີ້ເດ້ ບັດນີ້ ລົງບັນທຶກສັນຍາກັນແມ່ນ ຈັ່ງຊັ້ນຈັ່ງຊັ້ນບໍ່ໃຫ້ເຮັດ ຈັ່ງຊັ້ນບໍ່ ຈັ່ງຊັ້ນບໍ່ໃຫ້ເຮັດນີ້. ເອົາແລ້ວ ບັດນີ້ຄົນໂທມາເຂົາບໍ່ໄດ້. ມັນໂຕນີ້ຕິ ບັດນີ້ ມັນໃຊ່ອັນ ຂ້າເຈົ້າແມ່ນແຫຼະ ໃສ່ຮ້າຍເຈົ້າແມ່ນແຫຼະ. ບັດຄົນຢາກໄດ້ຫາງໄມ້ຫາງຢາ ເຂົາໂທມາໄດ້ຊະພໍ່ໃຫຍ່. ກໍບໍ່ໃຫ້ເຮັດແລ້ວແນວນັ້ນ. ເຮັດໄດ້ຊິຫາເງິນໄດ້ຊະພໍ່ໃຫຍ່. ເອົາ ບໍ່ໄດ້ ມັນກໍບໍ່ແມ່ນຊິໃຫ້ເຮັດແນວນັ້ນ. ບໍ່ໄດ້ແລ້ວເນາະພໍ່ໃຫຍ່ເນາະ. ເອົາແລ້ວ ຂ້ອຍລະມາເບິ່ງນະ ບະ ນ້ອງຊາຍວ່າ ດຽວນີ້ເຮັດຈັ່ງຊີ້ຊະ ເສຍໜ້ອຍໃຜກໍເສຍຫຼາຍ ບໍ່ເອົາຫຍັງນຳມັນກໍຢ່າຊະໄປ. ໂຍ ຢ່າກໍຢ່ານະ ນ້ອງຊາຍກໍເອງເລີຍຕັດສິນ ຢ່າຊະ ເລີກກັນຊະ ມັນວ່າ ບໍ່ເອົາ ເປັນໃດກໍເປັນວ່າຊັ້ນ. ຢ່າງຂ້ອຍກະຈົກອັນໃບອັນນັ້ນແຫຼະ ໃບອັນບັນທຶກນັ້ນແຫຼະ ເອົາໄປໃຫ້ພໍ່ບ້ານ ເຂົາກໍຈີກ ຈີກ ບອກເຂົາວ່າຈີກໂລດ. ໂອ້ ຈີກອອກມາແລ້ວກໍຢ່າ. ຈັ່ງວ່າ ໂອ້ ຄວາມພຽງຮຽງໜ້າກໍເລີຍແມ່ນຈີກ ໃບຫຍັງກໍພໍ່ໃຫຍ່ ໃບນ້ຳຕານບໍ່? ຍັງບໍ່ແມ່ນຕິ? ໃບອັນສັນຍາ ໃບເຊັນສັນຍາຊື່ເນາະ. ໃບເຊັນສັນຍາກັນ. ແຕ່ວ່າເຊັນສັນຍາວ່າໃດ ແປວ່າຍັງຄ້າງເທົ່ານັ້ນ ເສຍແລ້ວເທົ່ານັ້ນ. ຮອດມື້ນັ້ນວັນທີເທົ່ານັ້ນແຫຼະມາເສຍໃຫ້ອີກ ມັນຍັງຄ້າງຢູ່ງວດໜຶ່ງໂຕເດ້. ວິດເດືອນອັນແລ້ວ ອັນນີ້ແຫຼະ ອອກພັນສາລາພະເຈົ້າແລ້ວ ຂ້ອຍມາໄປເສຍໃຫ້ເຂົາອີກ ງວດໂຕໜຶ່ງແລ້ວກໍແລ້ວ. ບັດນີ້ຍັງຄ້າງອີກ ບັດນີ້ຍັງຄ້າງ 7 ລ້ານ ກັບງວດໂຕໜຶ່ງອີກ. ຖ້າວ່າຍິງໜີຊາຍ ຊາຍໜີຍິງ ຫຍັງກໍໄລ່ຢູ່ໃນຫັ້ນ. ແລ້ວມາເບິ່ງແລ້ວນີ້ ຄັນເອົາມາອີກນັ້ນ ຂ້ອຍວ່າບໍ່ຮອດ 10 ມື້. ກັບເມຍຜູ້ນີ້ນະ ຄັນມັນຊິຫາໃສ່ຄືອັນເກົ່າຫັ້ນນະ ຈັກໜ້ອຍມັນກໍຫາໃສ່ເຈົ້າແລ້ວ ມັນກໍເອົາໄປກິນແລ້ວ ເງິນ 7 ລ້ານກັບງົວສອງໂຕອີກແລ້ວ ມັນຍັງຄ້າງຢູ່ນະ. ຮະ ຕາຍ. ຈັ່ງວ່ານ້ອງຊາຍນັ້ນເສຍໜ້ອຍ ຈັກວ່າໃຜກໍເສຍຫຼາຍ ບໍ່ຈັກອ້າຍວ່າຊັ້ນ ແນວໃດເຮີ້ຍ. ກວ່າເຂົາແຕ່ງຜູ້ສາວເນາະ ບໍ່ເອົານຳມັນຊັດເຈນ. ຄັນວ່າເສຍເບິດນັ້ນ ໂຕໄປແຕ່ງຜູ້ໃໝ່ກໍໄດ້ເດ້ ຊ່ຳນັ້ນນະ. ໝໍນ້ອງນີ້ເວົ້າ ໂອ້ ເວົ້າໄປເວົ້າມາກໍ ຊຸມໄປນຳກັນກໍເວົ້າ ອັນ ຢ່າ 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 ຢ່າໂລດເດີ ວ່າໄປ ຈັ່ງວ່ານ້ອງຊາຍວ່າ ຢ່າ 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 ບໍ່ເສຍຫຍັງກໍບໍ່ເສຍຊັ້ນນະ ຊິດອກ. ຂ້ອຍຈັ່ງວ່າມາຄາຢູ່ ຈັກເຮັດແນວໃດ. ຄັນອ້າຍນ້ອງມາຄືນໃນນີ້ ມາເຫັນມາພໍ້ນັ້ນ ໝູ່ເຈົ້າກໍວ່າດີຜູ້ໜຶ່ງແລ້ວ ຂອງແນວຄົນຖະແຫຼງເນາະ ຖະແຫຼງເອົາໂຕເອງຫັ້ນນະ. ແມ່ນແລ້ວພໍ່ໃຫຍ່. ເຮັດຫຍັງກໍດີ ແທ້ຈິງສວນນັ້ນ ຫັ້ນເດ ສວນຜັກກາດນັ້ນ ບາດໜຶ່ງມັນກໍບໍ່ໄດ້ເຮັດຫຍັງນຳຂ້ອຍ ມີແຕ່ຂ້ອຍເຮັດ. ສວນຜັກກາດອັນໃດພໍ່ໃຫຍ່? ອັນນີ້ ບ່ອນຫວ່ານຜັກກາດ. ພໍ່ໃຫຍ່ຂຸດເອງບໍ່? ຂຸດເອງກັບອັນຢູ່ໃນນັ້ນ ຂ້ອຍປູກມັນບັດນີ້. ຂ້ອຍກໍໄປຂຸດເທິງ ຂຸດກໍເທິງປູກຢູ່ໃນຫັ້ນນະ ຜູ້ດຽວນີ້ ບໍ່ເຮັດກໍຈັກເຮັດໃຫ້ເຮືອນໂຕເນາະ. ແມ່ນແຫຼະ ສວນກໍສວນຕົວເອງ. ມັນນັ້ນບໍ່ເຮັດກໍຢ່າແລ້ວ ຂອງມັນບໍ່ໂຊຊິໄດ້ຢູ່ກິນນຳເຮົາເດ້. ອັນນີ້ບ່ອນມັນອັນນັ້ນ ຂ້ອຍກໍຢ່າ ເຮັດຈັ່ງໃດ ວຸ່ນວາຍໄປຊັ້ນ ຍາກຊັ້ນນະ. ເນາະ ຍາກອີ່ຫຼີເນາະ ຕູ້ຈານ. ໂອ້ໂກຍ ເມຍຂ້ອຍທີ່ຜ່ານມານີ້ ອັນທີ່ເມືອແລ້ວນັ້ນ ມັນບໍ່ແມ່ນຊິຍາກວ່ານີ້ໃດ ອັນນີ້ໄດ້ຄວາມ ໄດ້ເວົ້າຄວາມ ໄກຫັ້ນບໍ່ໄດ້ເວົ້າຈັກຄົນ ບໍ່ໄດ້ທຸກໄດ້ຍາກນຳ ອ້າຍນ້ອງກໍບໍ່ໄດ້ທຸກໄດ້ຍາກນຳຈັກເທື່ອ ໄປຂ້ອຍກໍໄປຜູ້ດຽວ ຄັນສົ່ງກໍ ຂ້ອຍກໍເອົາໜັງສືອອກມາແລ້ວກໍເຂົາເອງໂລດບັດນີ້. ຄຸຍຜູ້ດຽວ ຈັດການຜູ້ດຽວເລີຍ. ຈັດການຜູ້ດຽວ ເຂົາກໍຖາມໂລດເລື່ອງອັນຫຼັກຖານພະຍານເຈົ້າເດ້ ບໍ່ ຢູ່ກັບຂ້ອຍ ເຊັນໂລດໃບຢ່າຫ້າມ ເຊັນແລ້ວເຂົາຜູ້ລະໃບໂລດ ຢູ່ໃນຫັ້ນກັບເຂົານັ້ນ ເສຍຄ່າທຳນຽມເທົ່າໃດ ຂ້ອຍກໍເສຍໃຫ້ໂລດ. ໄປໃຜໄປມັນໂລດ ອັນນີ້ນະ ເອົາໂກຍ ບໍ່ໄດ້ເຮັດໃດ ໃບຢ່າຮ້າງກໍບໍ່ໄດ້ເຮັດໃດ ຂອງບໍ່ທັນໄດ້ແຕ່ງເດ້. ທັນໄດ້ແຕ່ງນະ ວ່າຊັ້ນເນາະ. ແມ່ນ ເພາະແຕ່ວ່າສັນຍາກັນມ້ຽນຊື່ໆ ເຂົາບອກວ່າຄັນຖ້າວ່າເມຍນັ້ນໄປນຳເຈົ້ານັ້ນບໍ່ໃຫ້ແຕ່ງ ແລ້ວມັນແລ້ວກັບໂຕນີ້ໂລດ ເຂົາວ່າ ແລ້ວກັບໂຕເສຍນີ້ນະ. ຊັ້ນແຫຼະ ຄັນຂ້ອຍເອົາ ຄືຈະວ່າຢູ່ແລ້ວ ເຮົາກໍບໍ່ປາກ ຂ້ອຍກໍດີ ຂ້ອຍວ່າຄັນເຈົ້າຊິໄປຫາຂ້ອຍນັ້ນ ບໍ່ໃຫ້ໄປລ່ວງໄປໂລດໃດ. ບໍ່ໃຫ້ລ່ວງໄປຫາຂ້ອຍໂລດ ໃຫ້ເອົາໄປຫາອ້າຍນ້ອງຂ້ອຍພຸ້ນຊະກ່ອນ. ລາງເທື່ອມາແມ່ນບໍ່ ມັນຢາກເອົາເລື່ອງກັບຂ້ອຍແມ່ນບໍ່ ຍ່າງລວມໄປມາ ແລ່ນຄືນໄປໃສ່ບ້ານບໍ່ເຫຼືອບ້ານໃດໜຶ່ງ ຂ້ອຍວ່າຊິໄປຫາລາວ ແລ້ວລາວເລີຍຢາກຂ້າຂ້ອຍ. ແມ່ນແລ້ວວະ. ແມ່ນແລ້ວ. ຂອງຄົນເອົາເລື່ອງຢູ່ ຢາກໄດ້ ຢາກພີເອົາເລື່ອງຢູ່ນະ. ຂ້ອຍລະບອກວ່ານີ້ ທາງໝູ່ວ່າ ໂອ້ ມັນບັດຊິເຮັດປານນັ້ນບໍ່? ອ້າວ ເວົ້າແນວບໍ່ ຄືວານນີ້ແຫຼະນີ້. ເວົ້າບໍ່ໄດ້ລະຄົນເນາະ ພໍ່ໃຫຍ່ເນາະ. ຄົນ ຂ້ອຍຈະບໍ່ໃຫ້ມາຜູ້ດຽວ ຄັນເຈົ້າຢາກມາຫາຂ້ອຍກໍດີ ໃຫ້ໄປຫາອ້າຍນ້ອງຂ້ອຍ. ດຽວນີ້ຂ້ອຍຢູ່ບໍ່ໄດ້ກິນບໍ່ເປັນແລ້ວ ຂ້ອຍຄິດຮອດເຈົ້າ ຂ້ອຍກໍເອົາ ຄັນມາດີໄດ໋ ມາບໍ່ດີບໍ່ງາມ ເຈົ້າຊິຫາບຄຳເບື້ອງລະ 5 ໂລມາໃສ່ຂ້ອຍ ຂ້ອຍກໍຍັງບໍ່ເອົາ. ວ້າວ ໂຕ ປານນັ້ນເນາະ ພໍ່ໃຫຍ່. ເພາະວ່າຊື່ນີ້ໄດ໋. ເລິກອີ່ຫຼີໄດ໋ນີ້. ຂ້ອຍກໍບໍ່ແມ່ນວ່າຊິເວົ້າຫຼິ້ນເດ້. ຄັນເວົ້າດີແລ້ວບໍ່ມີຫຍັງ ຂ້ອຍກໍເບິ່ງ ຄືກັນກັບໂທລະສັບແມ່ນບໍ່? ຂ້ອຍໄປແປງສອງເທື່ອນີ້ເບິດລ້ານໜຶ່ງ. ແມ່ນແລ້ວພໍ່ໃຫຍ່. ຂ້ອຍກໍແປງໃຫ້ ອັນນີ້ເກີບຂາດກໍປະຢູ່ຫັ້ນ ຂ້ອຍກໍຊື້ໃຫ້ໃໝ່ແມ່ນບໍ່? ສົ່ງຂ້ອຍກໍຊື້ໃຫ້ສອງໂຕ ສິ້ນສອງໂຕ ເສື້ອສອງໂຕ. ເອົ້າ ແນວລະສອງເນາະພໍ່ໃຫຍ່ເນາະ. ແນວລະສອງເບິດ. ອຳຫອມໄປສັ່ງ ມຸງອີກກໍໄປແປງມຸງອີກ 130,000 ໃສ່ຖ່ານໃໝ່ໃຫ້ມັນຫັ້ນ. ເອົ້າ ໂອ້ຍ ບໍ່ແມ່ນຂ້ອຍບໍ່ເບິ່ງເນາະ ເບິ່ງເມຍນັ້ນ. ແຕ່ເບິ່ງເນາະໂຕ ສຸດແລ້ວ.